ເອົາ ມື້ນີ້ຊິພາສາວໆໄປແອ່ວປ່າແອ່ວດົງກັນມື້ນີ້ນະ ມີສາມຄົນ. ເອົາ say hello ໄດ້ແມ. ຕອນນີ້ກຳລັງຍ່າງໄປຫາເສັ້ນຮຽນຂີ່ໜ້ອຍໜຶ່ງ ເພື່ອຝຶກຊ້ອມ ແລ້ວກະຈະເດີນທາງຕໍ່ ມາຮອດເສັ້ນຮຽນຂີ່. ດຽວໃຫ້ໝັ້ນເພິ່ນຈັດການອະທິບາຍໜ້ອຍໜຶ່ງ ວິທີຂີ່. ເວລາເຮົາເຂົ້າໄປເນາະ ມັນຈະມີສາມສີເນາະ ມີສີຂຽວ ແລະ ສີເຫຼືອງ ແລະ ສີແດງເນາະ. ໜຶ່ງ ສອງ ສາມ Let's go. ໂອເຄ. ໜຶ່ງ ສອງ ສາມ go. ສາມ. ເລີ່ມຍ່າງເຂົ້າປ່າເຂົ້າດົງຄືເກົ່າ ພາສອງສາມສາວໄປແອ່ວປ່າ ຂີ່ສະຫຼອກສະລິງ. ກຳລັງຍ່າງໄດ້ແຕ່ 0.2% ຊື່ໆ ບໍ່ຮອດເຮືອນຕົ້ນໄມ້ງ່າຍດອກ. ພຸ້ນແຫຼະ ຄາດວ່າປະມານ 4 ໂມງ 5 ໂມງແລງ ຈຶ່ງຈະໄປຮອດເຮືອນຕົ້ນໄມ້. ລະຫວ່າງການເດີນທາງຂອງເຮົານີ້ຊິເປັນແນວໃດ ມັນຈະມີຄວາມມັນ ແລະ ຄວາມເມື່ອຍແນວໃດນີ້ ຖ້າເບິ່ງນຳກັນ. ເມື່ອຍ. ເອົາຫັ້ນໄດ້ແມ. ໄປຢູ່ບໍ່? ຈົມຮອດໄຮ່ປ່າໄຮ່ດົງແລ້ວ. ໂອ້ຍ ມີນ້ຳກ້ອນໜ້ອຍ ເບິ່ງ ໂອ້ຍ. ຕອນນີ້ກຳລັງມາຮອດຈຸດພັກຈຸດທີສອງ ໄດ້ນັ່ງພັກຜ່ອນໜ້ອຍໜຶ່ງກ່ອນ. ພັກມາສອງຈຸດແລ້ວ ຍ່າງຕໍ່ ຍ່າງຕໍ່ ໃກ້ຊິຮອດຈຸດພັກຈຸດທີສາມແລ້ວ. ອ້າວ ຈຸດພັກຈຸດທີສາມມາຮອດແລ້ວ. ຈຸດນີ້ກໍຄືຈະເປັນຈຸດທີ່ວ່າຈະພັກກິນເຂົ້າທ່ຽງໜ້ອຍໜຶ່ງ. ຖ້າມາຄົບທີມແລ້ວກໍກິນເຂົ້າສາມັກຄີກັນ ແລ້ວກໍເດີນທາງຕໍ່ອີກ 10 ນາທີ ໄປຮອດສາຍສະລິງ. ພໍດີ 12 ໂມງປາຍ 59 ກິນເຂົ້າ. ອ້າວ ຫຼັງຈາກກິນເຂົ້າກິນນ້ຳແລ້ວກໍເດີນທາງຕໍ່. ຫຼັງຈາກກິນເຂົ້າໃນຍ່າງພ້ອມພຽງຮຽງໜ້າກັນທີ່ສຸດບັດນີ້ ສະບາຍສະບາຍ. ອີກປະມານ 6-7 ນາທີກໍຊິໄປຮອດສາຍສະລິງລະ. ເອົາໄດ້ແລ້ວນີ້ນະ. ໂອ້ຍ ພາຍຸເຂົ້າ ພາຍຸເຂົ້າ ແຮງສຸດ. ຍັງບໍ່ທັນຮອດເຮືອນຕົ້ນໄມ້ເທື່ອ ກຳລັງມາຮອດສາຍສະລິງເສັ້ນທຳອິດ ເພື່ອຈະຂີ່ຂ້າມພູໂຕນີ້ເນາະ. ໂອ້ ໂຕ ຝົນມັນກຳລັງມືດມາແລ້ວ. ອັນເລື່ອງເຢັນນີ້ມັນເຢັນດີຢູ່ ແຕ່ວ່າຢ້ານແຕ່ກິ່ງໄມ້ກິ່ງຕອກມາໃໝ່ນະ. ແຕ່ວ່າຈຸດທີ່ເຮົາຢູ່ນີ້ກໍເປັນຈຸດທີ່ວ່າຢູ່ສູງ ແລ້ວກໍຫ່າງຈາກກົກໄມ້ໃຫຍ່ແບບນີ້ເນາະ. ລົມມັນໄປທາງດ້ານນີ້ ແຕ່ມັນໄທຫັ້ນນະ ມັນຢູ່ດ້ານນີ້.